ເປັນປະຈຳເດືອນກິນໄດ້ບໍ່? ກິນໄດ້. ເລືອດມາດີໆ ມາງາມໆ ມາຄັກຂະໜາດທຸກຄົນເອີຍ ຄືໃຈມັກ ກໍຄືມັນມາດີມາງາມ ແລ້ວກະເລືອດນີ້ຄືແບບ ຖ້າເລືອດມາດີ ຜິວພັນເຮົາກໍເປັ່ງປັງອອຮ່າ. ມົດລູກທີ່ຕ່ຳໆ ຢ່ອນໆ ອັກເສບ ເຈັບໜ່ວງ ເຈັບປີກ ຢາກໃຫ້ລູກຄ້າໝັ້ນໃຈໄດ້ເລີຍວ່າ ກະຊັບມົດລູກ ກະຊັບຊ່ອງຄອດ ຄືນຄວາມສາວ ເລືອດລົມໄຫຼວຽນດີ ແລະ ປັບຮໍໂມນ ຊະລໍການເຂົ້າໄວທ້ອງ ໃຜທີ່ນອນບໍ່ຫຼັບ ຮ້ອນວູບວັບຕາມໂຕ ປວດປະຈຳເດືອນນະ ປວດຮຸນແຮງປະຈຳເດືອນມານີ້ ຄືປວດໂຕນີ້ ຫຼຸດອາການປວດປະຈຳເດືອນໄດ້ດີທີ່ສຸດ. ການກິນອາຫານເສີມ ໃຈແນະນຳໃຫ້ຂັ້ນຕ່ຳ 1 ເດືອນຂຶ້ນໄປເດີ ບຳລຸງຕົວເອງຢ່າງຕໍ່ເນື່ອງ. ລູກທີ່ຢ່ອນໆເນາະ ກະຊັບ ຕົກຂາວ ຊຳເຮື້ອເຊື້ອລາມາດົນຢ່າງຮຸນແຮງ ຄັນໆ ເໝັນໆ ຕົກຂາວແບບກິນມາຫຼາຍໂຕລະ ເອົາໂຕນີ້ເດີ ຂັບຂອງເສຍ ຄືນຄວາມສາວ ເຫັນຜົນແທ້ທຸກຄົນ ບໍ່ຕ້ອງຕິລາຄາເດີ ເພາະມັນດີແທ້ເດີ. ແລະ ເອົາສະເປສີດ ເວລາທີ່ເປັນປະຈຳເດືອນ ກິ່ນເໝັນກິ່ນຄາວ ຫຼືວ່າເວລາເຂົ້າຫ້ອງນ້ຳແລ້ວມັກຕິດເຊື້ອ ຄັນໆ ເໝັນໆເນາະ ສີດແລ້ວຫອມແຮງເດີ. ອັນນີ້ເປັນເຈວລ້າງເພື່ອທຳຄວາມສະອາດ ເວລາທີ່ເປັນປະຈຳເດືອນ ຫຼືມັກຕິດເຊື້ອໄດ້ງ່າຍ ທຳຄວາມສະອາດນ້ອງສາວເດີ. ແລະ ຢ່າລືມ ໂຕນີ້ເພີ່ມຫຼໍ່ລື່ນ.